ຊ່າງວິຈິດໄດ້ອອກມາຖ່າຍໃຫ້ພີ່ນ້ອງເຮົາເຫັນຊຸບເປີມູນມື້ນີ້. ມື້ນີ້ຂຶ້ນ 15 ຄ່ຳ ເດືອນ 12 ເພັງເນາະພີ່ນ້ອງ ກົງກັບໂນເວັມເບີ ວັນທີ 5 2025 2025. ເພິ່ນເອີ້ນວ່າເດືອນຖືເກີ້ງແບບນີ້ ພີ່ນ້ອງຊິເຫັນເປັນວົງມົນໆ ອ້ອມເດືອນ. ຊຸບເປີມູນ. ມັນເປັນເດືອນທີ່ແຈ້ງທີ່ສຸດ ໃສທີ່ສຸດ ຂຶ້ນ 15 ຄ່ຳ ເດືອນ 12 2568 ກົງກັບວັນທີ 5 ໂນເວັມເບີ 2025. ເວລານີ້ປະມານ 8 ໂມງ 40 PM ຊຸບເປີມູນ. ເດືອນຖືເກີ້ງ. ວັນເພັນເດືອນ 12. ສົດໃສຂາວສະອາດ ແສງເດືອນທີ່ສະທ້ອນແສງລົງມາສູ່ໂລກເຮົາເນາະ ສົ່ງປະກາຍແສງໄປທົ່ວໂລກໂລກາ ພີ່ນ້ອງ. ວັນເພັນເດືອນ 12. ທີ່ພີ່ນ້ອງເຫັນເສັ້ນຂາວໆຜ່ານໄປຫັ້ນແມ່ນຍົນ. ມັນເປັນທຳມະຊາດທີ່ເພິ່ນສ້າງມາ. ເວລາເດືອນຊຸບເປີມູນ ເດືອນແບບນີ້ນະ ມັນຊິມີເມກອ້ອມໆ ພາໃຫ້ມີແສງລັດສະໝີອ້ອມໆດວງເດືອນ ພີ່ນ້ອງ. ເພິ່ນເອີ້ນວ່າເດືອນຖືເກິ່ງ. ປະມານ 8 ໂມງ 50 ນາທີ PM. ຊິເຫັນໄປເລື້ອຍໆແລ້ວພີ່ນ້ອງ ເຫັນໄປເລື້ອຍໆແລ້ວ ຈົນຮອດຄ່ອນແຈ້ງຫຍັງພຸ້ນແຫຼະ. ຖ້າວ່າບໍ່ມີເມກມີຫຍັງມາບັງ ຊິແຈ້ງໄປຈັ່ງຊີ້ເລີຍ. ວັນເພັງເດືອນ 12 ມື້ນີ້ຂຶ້ນ 15 ຄ່ຳເດືອນ 12 2568. ໂນເວັມເບີ ວັນທີ 5 2025. ເດືອນມື້ນີ້ ສະເພາະມື້ນີ້ຊິແມ່ນແຈ້ງທີ່ສຸດພີ່ນ້ອງ ໃສທີ່ສຸດ. ຖ້າຈະເວົ້າໃນທາງພະຍາ ໃນທາງເພງເນາະ ມື້ນີ້ກໍຊິແມ່ນມື້ກະຕ່າຍນ້ອຍຄອຍຈັນນີ້ແຫຼະເນາະ ຊົມຈັນ ກະຕ່າຍນ້ອຍຊົມຈັນ ກໍຊິແມ່ນມື້ນີ້ແຫຼະພີ່ນ້ອງ. ງາມ ງາມທີ່ສຸດ. ວັນນີ້ແຫຼະແມ່ນວັນກະຕ່າຍນ້ອຍຄອຍຈັນ ກະຕ່າຍນ້ອຍຊົມຈັນ ກໍແມ່ນມື້ນີ້ແຫຼະພີ່ນ້ອງເອີຍ. ຊ່າງວິຈິດໄດ້ມີໂອກາດມາຖ່າຍໃຫ້ພີ່ນ້ອງເຮົາເບິ່ງ. ເຮົາຊິເຫັນເດືອນຢູ່ ເວລາເດືອນຂຶ້ນ ກໍຊິເຫັນເລື້ອຍໆຢູ່ ແຕ່ວ່າສະເພາະມື້ນີ້ມັນພິເສດພີ່ນ້ອງ ມັນໃສ ມັນງາມ. ທາງດາລາສາດເພິ່ນກໍວ່າມື້ນີ້ເດືອນຈະໃສທີ່ສຸດ. ຖ້າແນມໄປທາງຂ້າງນີ້ ພີ່ນ້ອງຊິເຫັນອັນໃບໄມ້ເປັນສີເຫຼືອງ ມັນເປັນລະດູໃບໄມ້ຫຼົ່ນ. ເດືອນທີ່ໃສແຈ້ງ ບໍ່ມີເມກໝອກມາບັງ ໃນລະປັກນີ້ ເໝືອນກັບວ່າຊີວິດຂອງເຮົາປາສະຈາກໂລກໄພໄຂ້ເຈັບເນາະ ປາສະຈາກອຸປະສັກຕ່າງໆເນາະ ຄ້າຍໆກັນລະພີ່ນ້ອງ FC ມັນຈຶ່ງພາໃຫ້ມີ ເມື່ອປາສະຈາກພະຍາດໂລຄາ ປາສະຈາກອຸປະສັກຕ່າງໆ ຊີວິດມັນກໍສົດໃສ. ເມື່ອດາວມື້ນີ້ນີ້ ດວງເດືອນມື້ນີ້ ປາສະຈາກເມກໝອກມາປິດບັງ ແລ້ວກໍເບິ່ງໄປແລ້ວກໍແຈ້ງ ກໍຂາວ ກໍງາມ ໃສ ສົດໃສພີ່ນ້ອງ. ເປັນເສັ້ນສີຂາວເທິງທ້ອງຟ້າ ມັນຍົນ ມັນກໍຊິກາຍໄປກາຍມາ. ມັນບໍ່ແມ່ນວ່າດາວຄຽງເດືອນເດີມື້ນີ້ເດີ ແປວ່າເປັນດາວສົດໃສແຈ້ງທີ່ສຸດ. ຂໍໃຫ້ພີ່ນ້ອງທຸກໆຄົນຈົ່ງໂຊກດີ.